າຍເລກ 1 ກັນເລີຍເນາະ ທ້າວ ທີລະພົນ ມາໃນຊຸດນັກໄວຍາກົນ. ຂໍສຽງຕົບມືໃຫ້ນ້ອງແດ່. ແອັກທ່າ ແອັກທ່າ ເຮັດຈັ່ງໃດ ແອັກທ່າ. ໂອ້ ບໍ່ໄດ້ທຳມະດາ ຍ່າງໄປຈົນສຸດເລີຍ ຈົນສຸດເລີຍເນາະ ແລ້ວກັບທີມມາ. ເອົາ ເຮົາຈະເລີ່ມຄົນທີສອງເລີຍເນາະ ນັ້ນກໍຄືນ້ອງເປນ້ອຍ ມາໃນຊຸດຊາຕ້າ. ນ້ອງເປນ້ອຍເນາະ ຊົງວ່ານັກຮຽນເກັ່ງຂອງເຮົາ ຍິ້ມໄປທາງນັ້ນແດ່ ຍິ້ມໄປທາງນັ້ນແດ່ ຍິ້ມ. ຊົງວ່າເພິ່ນມາໃນຊຸດຊານຕີ້ຂອງພວກເຮົາໃນມື້ນີ້. ຄົນທີສາມກັນເລີຍເນາະ ນັ້ນກໍຄືທ້າວສັນຍາຮັກເນາະ ມາໃນຊຸດປິກາຈູ. ສັນຍາຮັກມາໃນຊຸດປິກາຈູ. ແອັກທ່າກ່ອນ. ຕົບມືໃຫ້ເພິ່ນແດ່ ຍ່າງໄປເນາະ. ຕໍ່ໄປເລີຍ ທີມງານກະດາເນາະ ມາໃນຊຸດໂພນີນານາເນາະ ຂໍສຽງຕົບມື. ແອັກທ່າງາມໆ ລູກ ແອັກທ່າງາມໆກ່ອນ. ເພິ່ນວ່າບໍ່ເຫັນນ້ຳອາຍ. ຄົນທີຫ້ານີ້ຄືທ້າວເມກາ ມາໃນຊຸດຊານຕ້າ. ມາໃນຊຸດຊານຕ້າ ແອັກທ່າກ່ອນ ງາມໆ ລູກ ງາມໆ ທາງໜ້າພຸ້ນ ທາງໜ້າພຸ້ນ ທາງໜ້າ ໜຶ່ງ ສອງ ສາມ ແອັກທ່ານະ. ດຽວພໍສ່ຳນີ້ໄປ. ສຳລັບນຳເບີ 6 ເນາະ ນັ້ນກໍຄືນາງພາວິດາເນາະ ມາໃນຊຸດນາງຟ້າ. ແອງເຈິນນ້ອຍຂອງພວກເຮົາ ໂພສທ່າທາງໜ້າກ່ອນລູກ ຍິ້ມງາມໆ ຍິ້ມງາມໆ. ຍ່າງຕໍ່ໄປຈົນສຸດພົມແດງນີ້. ຕໍ່ກັນກັບນຳເບີ 7 ກັນເລີຍເນາະ ນັ້ນກໍຄືທ້າວນາວິນ ມາໃນຊຸດຊາມູໄລ. ພະເອກຊາມູໄລຂອງເຮົາເປັນແນວໃດ? ເອົານາງເອກ. ຢຸດກ່ອນ ຂຶ້ນມາແອັກທ່າເທິງເວທີ. ປັນດາບອກ ໜຶ່ງ ສອງ ສາມ ໂຊກ່ອນ. ໄປແລ້ວ ຍ່າງໄປເລີຍ. ຕໍ່ໄປນຳເບີ 8 ນາງສຸທິດາ ມາໃນຊຸດແຊນດີ້. ມາໃນຊຸດແຊນດີ້ຂອງເຮົາອີກຜູ້ໜຶ່ງ. ຂຶ້ນມາເທິງເວທີ ແອັກທ່າງາມໆເນາະ ໜຶ່ງ ສອງ ສາມ. ຕໍ່ໄປເລີຍເນາະ ນຳເບີ 8 ນຳເບີ 9 ເນາະ ນັ້ນກໍຄືທ້າວໄອທີ ເພິ່ນວ່າເນາະ ຊຸດມັນນຳຊຸດສະບາຍໆຢູ່ບ້ານ. ອັນນີ້ເພິ່ນຕ້ອງການປະກວດດ້ວຍຄວາມສາມາດຂອງຕົວເອງ. ຊຸດສະບາຍໆ ເຮັດຈັ່ງໃດ ເຮັດທ່າໃຫ້ຕົວເອງຫຼໍ່ທີ່ສຸດ. ເຮັດຈັ່ງໃດຕົວເອງຊິຫຼໍ່? ແອັກທ່າທຸກຄົນ ໜຶ່ງ ສອງ ສາມ ເອົາໃໝ່ ໜຶ່ງ ສອງ ສາມ. ຕໍ່ກັນກັບນຳເບີ 10 ກັນເລີຍເນາະ ນັ້ນກໍຄືນາງອາລິສາ ມາໃນຊຸດເດັກສາວແອັບແບວ. ນ້ອງນາງສາວອາລິສາເນາະ ມາໃນຊຸດແອັບແບວຂອງເຮົາ. ເຮັດຈັ່ງໃດໃຫ້ຕົວເອງງາມທີ່ສຸດ ໜຶ່ງ ສອງ ສາມ. ຖືວ່າອະນາຄົດນີ້ຄືຊິເປັນນາງແບບຄົນຕໍ່ໄປ. ຕໍ່ກັນເລີຍນຳເບີ 11 ທ້າວເຈມເນາະ ເພິ່ນມາໃນຊຸດໂຈນສະຫຼັດ. ມາໃນຊຸດໂຈນສະຫຼັດ ນ້ອງເຈມ. ຂຶ້ນມາລູກ ໜຶ່ງ ສອງ ສາມ ເຮັດທ່າທີ່ເທ່ທີ່ສຸດ ໜຶ່ງ ສອງ ສາມ. ນີ້ແຫຼະ ແອັກຊັນ ແອັກຊັນ ໂຕໄດ້. ເນາະ ເບີຕໍ່ໄປນັ້ນກໍຄືເບີ 12 ເນາະ ນັ້ນກໍຄືນາງຢູກິ ມາໃນຊຸດເຈົ້າຍິງ. ພຣິນເຊສເຮົາເນາະ ແອັກທ່າ ໜຶ່ງ ສອງ ສາມ. ທ້າວຄຣິສຕຽນ. ຄຣິສຕຽນ ຊຸດນິນຈາ. ນິນຈານ້ອຍ ຂຶ້ນມາໂພສທ່າກ່ອນ ຂຶ້ນມາໂພສທ່ານີ້ ຂຶ້ນມາໂພສທ່າແນວໃດເທ່ໆ ໜຶ່ງ ສອງ ສາມ. ຖືວ່າບໍ່ທຳມະດາ. ເນາະ ຕໍ່ໄປນະ ຕັ້ງໃຈມາ 4 ນັ້ນກໍຄືນາງມາໄລພອນ ເຈົ້າຍິງ. ນ້ອງເມຂອງເຮົາເນາະ ມາໃນຊຸດເຈົ້າຍິງໃນມື້ນີ້ ລາວຊຸບເປີໂມເດວ. ໜຶ່ງ ສອງ ສາມ. ສຳລັບນ້ອງເມເຮົາ ເພິ່ນໄດ້ຜ່ານການປະກວດຊຸບເປີໂມເດວໃນປີ 2016 ນີ້ເນາະ. ແມ່ນແລ້ວເນາະ ຖືວ່າໄດ້ລາງວັນມາຫຼາກຫຼາຍ. ຕໍ່ໄປກັນເລີຍເນາະ ນັ້ນກໍຄື ແມ່ຂຶ້ນມາເວທີກ່ອນລູກ. ນ້ອງເບນເນາະ ມາໃນຊຸດນິນຈາແດງ. ເອົາໃໝ່ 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 ໜຶ່ງ ສອງ ສາມ ເຮັດແນວໃດທີ່ຕົວເອງຫຼໍ່ທີ່ສຸດ? ອີກໃບໜຶ່ງ ອີກໃບໜຶ່ງ ໜຶ່ງ ສອງ ສາມ. ຕໍ່ກັນເລີຍເນາະ ກັບນ້ອງເມລີ ນຳເບີ 16 ມາໃນຊຸດສະໂນໄວ. ນາງສາວສະໂນໄວ. ໜຶ່ງ ສອງ ມາທີ່ໃດລູກ? ທີ, ເວທີກ່ອນ. ໜຶ່ງ ສອງ ສາມ ໂພສທ່າງາມໆ. ຂ້າງນີ້ ຂ້າງນີ້ ຖ່າຍຮູບກ່ອນ. ໜຶ່ງ ສອງ ສາມ. ໄດ້ລະ. ຕໍ່ໄປເນາະ ເບີ 17 ເນາະ ທ້າວດີເຈ ມາໃນຊຸດນັກດົນຕີ. ໂອ້ ສົງໄສອະນາຄົດເປັນນັກດົນຕີແນ່ນອນ. ໂພສທ່າ ໂພສທ່າ. ທຳມະດາ. ຕໍ່ໄປເນາະ ເບີ 18 ນັ້ນກໍຄືນາງສິນສອດ ມາໃນຊຸດແອລວາ. ນາງງາມຂອງພວກເຮົາເນາະ ແອລຊາ. ສຸດຍອດ ສຸດຍອດ. ອັນນີ້ ອັນນີ້ ຂໍຕົວໃຫ້ເພິ່ນ ສຸດສະບາຍຊິວໆເນາະ ເຊີນເລີຍ. ວິນລີ ມາໃນສະບາຍຊິວໆ ໂພສທ່າ ໂພສທ່າ ຂຶ້ນມາເວທີ ເພາະວ່າຊຸດນີ້ໄປໃສກໍໄດ້ ນອນຢູ່ບ້ານກໍໄດ້ ໄປຫຼິ້ນໃສກໍໄດ້. ໂພສທ່າ ໂພສທ່າລູກ. ນ້ຳເບີ 20 ກັນຕໍ່ເລີຍ ນັ້ນກໍຄືນາງອາມິເນາະ ນາງອາມິ ມາໃນຊຸດຊິວໆ. ອາມິ ເນາະ ເພິ່ນວ່າຄູ່ກັນດີເນາະ ໂຕນີ້. ໂພສທ່າຢ່າຍອມ ໜຶ່ງ ໃນທ່າຂີ້ໂກງ ລົງມາເລີຍ. ນ້ຳເບີ 21 ຕໍ່ກັນເລີຍເນາະ ກັບທ້າວໂດໂດ ມາໃນຊຸດໂປເກມອນ. ໂປເກມອນ ຂຶ້ນມາເລີຍ ໜຶ່ງ ສອງ ເຮັດຄັກໆ. ເບີ 22 ເນາະ ນັກຕາລີເນາະ ມາໃນຊຸດນາງຟ້າ. ນາງຟ້ານ້ອຍຂອງພວກເຮົາ ຂຶ້ນມາເວທີກ່ອນ. ໂພສທ່າຈັ່ງໃດທີ່ຕົວເອງງາມທີ່ສຸດ? ຕໍ່ກັນເລີຍເນາະ 23 ເນາະ ນັ້ນກໍຄືທ້າວສັນເດ ມາໃນຊຸດປິກາຈູ. ໜຶ່ງ ສອງ ສາມ. ນ້ຳເບີ 24 ເນາະ ນາງລູກນ້ຳ ມາໃນຊຸດນາງມານ ເພິ່ນວ່າຈັ່ງຊັ້ນເນາະ ຊຸດນາງ ນາງມານ ມາພຽງໝາຍເລກ ມາພຽງພໍເນາະ ມາໃນຊຸດສາມຸໄຣ ໄລ່ເອົາ. ທ້າວເທບພອນ ມາໃນຊຸດສາມຸໄຣໃນມື້ນີ້ເນາະ ອ້າຍໃຫຍ່ຂອງພວກເຮົາ. ກ້າວເຂົ້າສູ່ເວທີເລີຍ ເວທີ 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 ຄົນແນມບໍ່ເຫັນ. ຜູ້ນີ້ເນາະ ກໍເປັນອີກຄົນໜຶ່ງເນາະ ທີ່ວ່າເປັນອະດີດນັກກິລາເນາະ ທີ່ວ່າມີຝີມືເນາະ. ຕໍ່ໄປນ້ຳເບີ 27 ກັນເລີຍ ທ້າວສຸກກະເສນ ສຸກກະເສີມເນາະ ມາໃນຊຸດມິໂຄເນາະ. ພໍແລ້ວ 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 ເຊີນລົງ ເຊີນລົງ ບາດນີ້ເຊີນລົງ ເຊີນລົງ ເຊີນລົງ ລົງ. ເນາະ ສຸກກະເສີມເນາະ ນ້ຳເບີ 27 ຂອງເຮົາ ມາໃນຊຸດມິໂຄ ສຸກກະເສີມທີວີສະເປກ. ຕໍ່ໄປເນາະ ນ້ຳເບີ 28 ເນາະ 28 ເນາະ ນັ້ນກໍຄືນາງສິງໄຊ ມາໃນຊຸດຊິມິຄາເກະ. ຕໍ່ໄປເນາະ ນ້ຳເບີ 29 ນ້ອງບອຍເນາະ ນັ້ນກໍຄືມາໃນຊຸດແຮຣີພອດເຕີ. ແຮຣີພອດເຕີ. ໜຶ່ງ ສອງ ສາມ ແອຄທ່າກ່ອນຈະອອກແລ້ວບາດນີ້. ໜຶ່ງ ສອງ ສາມ. ຕໍ່ກັນທີ່ນ້ຳເບີ 30 ກັນເລີຍ ກໍຄືເຊລວິນເນາະ ມາໃນຊຸດໂຈກເກີ. ສອງ ສາມ. 31 ເນາະ ມິກກີ້ ມາໃນຊຸດອີຢິບ ມິກກີ້ ມິກກີ້ ມາໃນຊຸດພະເອກອີຢິບຂອງພວກເຮົາ.